ຈ້ງລາຍລະອຽດຂໍ້ສົງໄສ ແລະ ການມີສ່ວນຮ່ວມຂອງປະຊາຊົນ. ຮຽນອ້າຍເອື້ອຍນ້ອງປະຊາຊົນທຸກທ່ານ, ຂ້າພະເຈົ້າເຂົ້າໃຈດີວ່າ ຫຼາຍທ່ານອາດມີຄວາມສົງໄສ ແລະ ຂໍ້ກັງວົນກ່ຽວກັບໂຄງການສ້າງທາງທີ່ມີການເກັບເງິນຈາກປະຊາຊົນເພື່ອໃຊ້ໃນການກໍ່ສ້າງ. ຂ້າພະເຈົ້າຂໍອະນຸຍາດໃຊ້ໂອກາດນີ້ໃນການແຈ້ງລາຍລະອຽດ ແລະ ອະທິບາຍເຖິງຄວາມໂປ່ງໃສຂອງໂຄງການ ເພື່ອປັດເປົ່າຄວາມເຂົ້າໃຈຜິດທີ່ອາດເກີດຂຶ້ນ. ຄວາມສົງໄສທີ່ເກີດຂຶ້ນມາຈາກຫຍັງ? ເປັນເລື່ອງປົກກະຕິທີ່ປະຊາຊົນຈະເກີດຄຳຖາມເມື່ອມີການຂໍຮັບການສະໜັບສະໜູນທາງດ້ານການເງິນຈາກສ່ວນລວມ, ໂດຍສະເພາະຢ່າງຍິ່ງເມື່ອລາຍລະອຽດຂອງໂຄງການອາດຍັງບໍ່ຖືກສື່ສານຢ່າງຄົບຖ້ວນ, ເຮັດໃຫ້ເກີດຄຳຖາມວ່າ ເງິນທີ່ລະດົມໄດ້ໄປຢູ່ໃສ? ນຳໄປໃຊ້ຫຍັງແດ່? ນຳໄປໃຊ້ຈ່າຍຫຍັງແດ່? ມີການກວດສອບແນວໃດວ່າເງິນທຸກບາດທຸກສະຕາງຖືກນຳໃຊ້ໄປຢ່າງເໝາະສົມ? ເປັນຫຍັງຈຶ່ງຕ້ອງໃຫ້ປະຊາຊົນອອກເງິນແທນທີ່ຈະເປັນງົບປະມານຈາກພາກລັດ? ຄວາມໂປ່ງໃສຂອງໂຄງການ ທຸກຂັ້ນຕອນກວດສອບໄດ້. ຂ້າພະເຈົ້າຂໍຢືນຢັນວ່າ ໂຄງການສ້າງທາງນີ້ດຳເນີນງານພາຍໃຕ້ຫຼັກຄວາມໂປ່ງໃສ ແລະ ກວດສອບໄດ້ໃນທຸກຂັ້ນຕອນ ດັ່ງນີ້. ການຕັດສິນໃຈຮ່ວມກັນ. ໂຄງການນີ້ບໍ່ໄດ້ຖືກກຳນົດຂຶ້ນມາໂດຍພຽງຝ່າຍດຽວ, ແຕ່ເກີດຈາກການປະຊຸມຮ່ວມກັນຂອງຜູ້ນຳຊຸມຊົນ, ຄະນະກຳມະການບ້ານ ແລະ ປະຊາຊົນ ເພື່ອຮັບຟັງບັນຫາຄວາມເດືອດຮ້ອນເລື່ອງເສັ້ນທາງສັນຈອນ ແລະ ຫາແນວທາງແກ້ໄຂທີ່ດີທີ່ສຸດ. ເມື່ອພິຈາລະນາແລ້ວວ່າ ງົບປະມານຈາກພາກລັດອາດມີຂໍ້ຈຳກັດ ຫຼື ບໍ່ພຽງພໍຕໍ່ຄວາມຕ້ອງການເລັ່ງດ່ວນ, ຈຶ່ງມີການສະເໜີແນວຄິດເລື່ອງການລະດົມທຶນຈາກປະຊາຊົນຜູ້ໄດ້ຮັບຜົນປະໂຫຍດໂດຍກົງ. ການແຈ້ງລາຍລະອຽດໂຄງການ ແລະ ປະມານການຄ່າໃຊ້ຈ່າຍ. ກ່ອນທີ່ຈະມີການລະດົມທຶນ, ພວກເຮົາໄດ້ມີການນຳສະເໜີລາຍລະອຽດຂອງໂຄງການຢ່າງຊັດເຈນ, ຕັ້ງແຕ່ຈຸດເລີ່ມຕົ້ນ ແລະ ຈຸດສິ້ນສຸດຂອງທາງທີ່ຈະສ້າງ, ໄລຍະທາງ, ຊະນິດຂອງວັດສະດຸທີ່ໃຊ້ ແລະ ປະມານການຄ່າໃຊ້ຈ່າຍທັງໝົດ ໃຫ້ປະຊາຊົນຮັບຊາບໂດຍທົ່ວກັນ. ຊຶ່ງປະມານການນີ້ມາຈາກຜູ້ຊ່ຽວຊານ ຫຼື ຜູ້ຮັບເໝົາທີ່ມີຄວາມຮູ້ ແລະ ປະສົບການ. ການຮັບເງິນ ແລະ ການບັນທຶກບັນຊີ. ເງິນທຸກບາດທຸກສະຕາງທີ່ປະຊາຊົນບໍລິຈາກ ຈະຖືກບັນທຶກບັນຊີຢ່າງລະອຽດ ແລະ ເປັນລະບົບ, ມີການລະບຸຊື່ຜູ້ບໍລິຈາກ, ຈຳນວນເງິນ ແລະ ວັນທີບໍລິຈາກຢ່າງຊັດເຈນ, ໂດຍມີຄະນະກຳມະການທີ່ໄດ້ຮັບການແຕ່ງຕັ້ງຈາກກອງປະຊຸມ ເປັນຜູ້ດູແລການຮັບເງິນ ແລະ ຈັດເຮັດບັນຊີ. ບັນຊີລາຍຮັບລາຍຈ່າຍນີ້ຈະຖືກເກັບຮັກສາໄວ້ຢ່າງດີ ແລະ ພ້ອມໃຫ້ກວດສອບໄດ້ຕະຫຼອດເວລາ. ການໃຊ້ຈ່າຍທີ່ກວດສອບໄດ້. ການໃຊ້ຈ່າຍເງິນໃນໂຄງການຈະເປັນໄປຕາມແຜນງານທີ່ໄດ້ປະກາດໄວ້ເທົ່ານັ້ນ, ໂດຍຈະມີການຈັດເຮັດເອກະສານຫຼັກຖານການໃຊ້ຈ່າຍທຸກລາຍການ ເຊັ່ນ ໃບຮັບເງິນ, ໃບສົ່ງຂອງ, ສັນຍາຈ້າງ ຖ້າມີ, ຊຶ່ງເອກະສານເຫຼົ່ານີ້ຈະຖືກຈັດເກັບຢ່າງເປັນລະບຽບ ແລະ ສາມາດນຳມາກວດສອບໄດ້. ການລາຍງານຄວາມຄືບໜ້າ. ພວກເຮົາຈະມີການລາຍງານຄວາມຄືບໜ້າຂອງໂຄງການ ແລະ ລາຍງານການໃຊ້ຈ່າຍເງິນເປັນໄລຍະ, ເຊັ່ນ ລາຍງານໃນກອງປະຊຸມບ້ານ ຫຼື ຕິດປະກາດໃນທີ່ສາທາລະນະ ເພື່ອໃຫ້ປະຊາຊົນທຸກຄົນໄດ້ຮັບຊາບຂໍ້ມູນຢ່າງຕໍ່ເນື່ອງ. ການກວດສອບໂດຍສາທາລະນະ. ຖ້າປະຊາຊົນທ່ານໃດມີຂໍ້ສົງໄສ ຫຼື ຕ້ອງການກວດສອບຂໍ້ມູນເພີ່ມເຕີມ, ສາມາດຕິດຕໍ່ສອບຖາມໄດ້ທີ່ຄະນະກຳມະການໂຄງການ ຫຼື ຜູ້ນຳຊຸມຊົນ ເພື່ອຂໍເຂົ້າເບິ່ງເອກະສານຫຼັກຖານຕ່າງໆໄດ້ທັນທີ. ເປັນຫຍັງຈຶ່ງຕ້ອງໃຫ້ປະຊາຊົນມີສ່ວນຮ່ວມ? ການທີ່ປະຊາຊົນມີສ່ວນຮ່ວມໃນການອອກຄ່າໃຊ້ຈ່າຍສ້າງທາງນັ້ນ ບໍ່ໄດ້ໝາຍຄວາມວ່າພາກລັດບໍ່ໃຫ້ຄວາມສຳຄັນ, ແຕ່ໃນບາງກໍລະນີ ຄວາມຕ້ອງການເລັ່ງດ່ວນ. ໂຄງການນີ້ອາດເປັນຄວາມຕ້ອງການເລັ່ງດ່ວນຂອງຊຸມຊົນ ທີ່ບໍ່ສາມາດລໍຖ້າການຈັດສັນງົບປະມານພາກລັດທີ່ອາດໃຊ້ເວລາດົນ. ເສີມສ້າງຄວາມເປັນເຈົ້າຂອງ. ການມີສ່ວນຮ່ວມທາງດ້ານການເງິນຈະເຮັດໃຫ້ປະຊາຊົນເກີດຄວາມຮູ້ສຶກເປັນເຈົ້າຂອງທາງຮ່ວມກັນ ແລະ ຊ່ວຍກັນດູແລຮັກສາ. ງົບປະມານຈຳກັດ. ງົບປະມານຈາກພາກລັດມີຈຳກັດ ແລະ ຕ້ອງຈັດສັນໃຫ້ຄອບຄຸມຫຼາຍພື້ນທີ່. ການລະດົມທຶນໃນຊຸມຊົນຈຶ່ງເປັນທາງເລືອກໜຶ່ງໃນການພັດທະນາພື້ນທີ່ຂອງຕົນເອງໄດ້ຢ່າງວ່ອງໄວ. ຂ້າພະເຈົ້າຫວັງເປັນຢ່າງຍິ່ງວ່າ ຄຳແຈ້ງລາຍລະອຽດນີ້ຈະຊ່ວຍປັດເປົ່າຄວາມກັງວົນ ແລະ ສ້າງຄວາມເຂົ້າໃຈທີ່ຖືກຕ້ອງກ່ຽວກັບໂຄງການສ້າງທາງຂອງພວກເຮົາ. ພວກເຮົາທຸກຄົນມີເປົ້າໝາຍດຽວກັນ ຄືການພັດທະນາຊຸມຊົນໃຫ້ໜ້າຢູ່ຂຶ້ນ ແລະ ຄວາມໂປ່ງໃສຄືຫົວໃຈສຳຄັນໃນການສ້າງຄວາມໄວ້ວາງໃຈເຊິ່ງກັນແລະກັນ. ຖ້າທ່ານໃດຍັງມີຂໍ້ສົງໄສເພີ່ມເຕີມ ຫຼື ຕ້ອງການຂໍ້ມູນໃດໆທີ່ນອກເໜືອຈາກນີ້, ຂໍໄດ້ໂປດຢ່າລັງເລທີ່ຈະສອບຖາມໄດ້ທັນທີ. ພວກເຮົາດີໃຈທີ່ຈະໃຫ້ຂໍ້ມູນ ແລະ ຮ່ວມກັນເຮັດໃຫ້ໂຄງການນີ້ສຳເລັດລຸລ່ວງໄປດ້ວຍດີ.